ໄປເບິ່ງຄວາມເຄື່ອນໄຫວສຳຄັນຂອງທາງດ້ານທີມຊາດລາວ ຮຸ່ນອາຍຸເກີນ 17 ປີນະ ກໍຄືລ່າສຸດນະ ທາງສະຫະພັນບານເຕະແຫ່ງຊາດລາວກໍໄດ້ປະກາດແຕ່ງຕັ້ງທ່ານ ຄໍດາເດດ ພອນພະຈັນ ເປັນຫົວໜ້າຄະນະນຳຂອງທີມຊາດລາວຮຸ່ນອາຍຸເກີນ 17 ປີ ແລະ ກໍຍັງຖືກແຕ່ງຕັ້ງເປັນຫົວໜ້າຄະນະນຳຂອງທີມຊາດຊາຍຊຸດຊີເກມ 2025 ນະ ເຊິ່ງວ່າທ່ານ ຄໍດາເດດ ກໍເປັນອະດີດນັກກິລາທີມຊາດລາວຊຸດໄປແຂ່ງຂັນຊີເກມໃນປີ 1997 ຢູ່ທີ່ປະເທດອິນໂດເນເຊຍ ແລະ ກະເອຊຽນເກມໃນປີ 1998 ຢູ່ທີ່ປະເທດໄທນະ ເຊິ່ງວ່າປັດຈຸບັນທ່ານ ຄໍດາເດດ ເປັນໜຶ່ງໃນສະມາຊິກຂອງຄະນະບໍລິຫານງານສະຫະພັນບານເຕະແຫ່ງຊາດລາວ ຊອກປີ 2024 ຮອດປີ 2028 ກໍຖືວ່າເອົານັກກິລາມາເປັນຫົວໜ້າຄະນະນຳ ກໍອາດຈະເຂົ້າໃຈນັກກິລາ ເຂົ້າໃຈສະຖານະການ ເພາະເຮົາເຄີຍໄປແຂ່ງຂັນມາແລ້ວນະ. ກໍເປັນອີກໜຶ່ງຂ່າວດີກັບທີມຊາດ U17 ກັບທີມຊາດຊຸດຊີເກມ 2025 ນະ ເຊິ່ງວ່າທີມຊາດລາວເກີນ 17 ປີນະ ກໍຖືກຈັດຢູ່ໃນກຸ່ມ B ຮ່ວມກັບທາງດ້ານເຢເມນ, ເກຍກິສຖານເຈົ້າພາບ, ກຳປູເຈຍ, ກວມ ແລະ ປາກິສຖານ ໃນລາຍການບານເຕະຊິງແຊມອາຊີ 2026 ຮອບຄັດເລືອກນະ ຮອບຄັດເລືອກຂອງກຸ່ມ B ເນາະ ທີ່ວ່າປະເທດເກຍກິສຖານເປັນເຈົ້າພາບນະ ເຊິ່ງວ່າໃນ U17 ກໍມີການຄັດເລືອກນັກກິລາເຖິງສາມໄລຍະດ້ວຍກັນ ກໍຄືໄລຍະທຳອິດແມ່ນເອີ້ນນັກກິລາເປົ້າໝາຍເຂົ້າຝຶກຊ້ອມຈຳນວນ 43 ຄົນ ຝຶກຊ້ອມລະຫວ່າງວັນທີ 17 ຫາ 26 ກັນຍາ 2025. ໄລຍະທີສອງກໍປັດຈຸບັນເນາະ ຢູ່ໃນປັດຈຸບັນເນາະ ທີ່ວ່າມີການຄັດເລືອກເອົານັກກິລາຈາກໄລຍະທີໜຶ່ງໃຫ້ເຫຼືອ 35 ຄົນ ເພື່ອຝຶກຊ້ອມລະຫວ່າງວັນທີ 6 ຫາ 21 ຕຸລາ 2025. ໄລຍະທີສາມແມ່ນກະກຽມໄປອຸ່ນເຄື່ອງຢູ່ທີ່ຕ່າງປະເທດ ແຕ່ຍັງບໍ່ທັນລະບຸເທື່ອເນາະວ່າໄປປະເທດໃດ ກ່ອນຈະມີການຕັດໂຕນັກກິລາໃຫ້ເຫຼືອ 23 ຄົນສຸດທ້າຍ ໃນລະຫວ່າງວັນທີ 29 ຕຸລາ ຫາ 7 ພະຈິກ 2025. ເຊິ່ງວ່າໃນໄລຍະຝຶກຊ້ອມ ທ່ານ ຄໍດາເດດ ພອນພະຈັນ ໄດ້ລົງຕິດຕາມການຝຶກຊ້ອມ, ການກິນຢູ່ຂອງນັກກິລາຢ່າງໃກ້ຊິດ ພ້ອມທັງໃຫ້ຄຳແນະນຳ ແລະ ສະແດງຄວາມຊົມເຊີຍກັບນັກກິລາທຸກຄົນທີ່ເອົາໃຈໃສ່ໃນການຝຶກຊ້ອມ ນັບຕັ້ງແຕ່ມື້ທຳອິດທີ່ເຂົ້າສູນຝຶກຊ້ອມ ແລະ ກໍໄດ້ກ່າວວ່າ ການແຂ່ງຂັນບານເຕະຄັ້ງນີ້ ທຸກຄົນຄືຄວາມຫວັງຂອງຊາດ. ນີ້ເປັນການເກັບກ່ຽວປະສົບການຕົວຈິງ ເພື່ອປູເສັ້ນທາງນັກກິລາບານເຕະອາຊີບ ໃຫ້ນ້ອງນັກກິລາທຸກຄົນໃນອະນາຄົດນະ. ດັ່ງນັ້ນ ຢາກຝາກໃຫ້ທຸກຄົນ ທັງນັກກິລາ ແລະ ຄູຝຶກ ໃຫ້ຮ່ວມແຮງຮ່ວມໃຈກັນສາມັກຄີ ເພື່ອສ້າງຜົນງານອອກມາໃຫ້ດີທີ່ສຸດ ແລະ ສຸດທ້າຍຕ້ອງຂໍຂອບໃຈທຸກຄົນທີ່ວ່າເສຍສະຫຼະຄວາມສຸກສະບາຍສ່ວນໂຕ ເພື່ອທຸ່ມເທເຫື່ອແຮງອົດທົນຝຶກຊ້ອມ ແລະ ເປັນຕົວແທນຂອງປະເທດຊາດ. ນີ້ກໍເປັນບົດກ່າວຂອງທ່ານຫົວໜ້າຄະນະນຳທີມຊາດລາວຮຸ່ນເກີນ 17 ປີ ທີ່ວ່າໄດ້ລົງຕິດຕາມການຝຶກຊ້ອມ ການຄັດເລືອກນັກກິລາທີມຊາດລາວ U17.